ຈະມາຮຽນຮູ້ກ່ຽວກັບວິທີການລຶບຂໍ້ມູນໃນກໍລະນີທີ່ເຮົາສະແກນແລ້ວເຈີເລກໂຕະທີ່ຊ້ຳກັນ. ກ່ອນອື່ນເຮົາກໍຕ້ອງໄດ້ຕັ້ງຄ່າສູນສອນເສັງວິຊາທີ່ເຮົາຕ້ອງການສາກ່ອນ. ຫຼັງຈາກນັ້ນກໍກວດສອບເບິ່ງ, ລໍຖ້າຈັກໜ້ອຍ. ຖືວ່າການສະແກນຖືວ່າສຳເລັດ. ເຮົາຈະສັງເກດເຫັນວ່າມີເລກໂຕະທີ່ມີຊ້ຳກັນ. ເຮົາເບິ່ງໄດ້ຈັ່ງໃດ? ເລກໂຕະໂຕນີ້ມັນຊ້ຳກັນ ກໍຄື 0011 ສອງອັນທີ່ຊ້ຳກັນ. ສະນັ້ນ ເຮົາສາມາດລຶບອອກໂຕໃດໂຕໜຶ່ງໄດ້ ໂດຍການຄລິກໃສ່ເລກໂຕະໂຕນັ້ນ, ຫຼັງຈາກນັ້ນເຮົາກໍລຶບຂໍ້ມູນອອກ, ລະບົບກໍຈະລຶບອອກ ແລ້ວຢູ່ບ່ອນໄຟລ໌ທີ່ເກັບຂໍ້ມູນສະແກນນັ້ນເນາະ ມັນຈະລຶບອອກ ແລະ ເປັນໄຟລ໌ບັກ ຖືວ່າຈະຖືກລຶບອອກຈາກລະບົບແລ້ວ. ສະນັ້ນເຮົາສາມາດຣີເຟຣຊ ແລ້ວກໍກວດຄືນໃໝ່, ກວດຄືນໃໝ່ແລ້ວລະບົບກໍຈະບໍ່ສະແດງເລກໂຕະທີ່ຊ້ຳກັນເນາະ. ຖືວ່າສຳເລັດເນາະ, ຈະບໍ່ມີເລກໂຕະຊ້ຳກັນ. ຈາກນັ້ນເຮົາກໍສົ່ງເຂົ້າໄປເຊີເວີ ແລ້ວກໍໄດ້ເລກສະແກນມາ, ເຮົາກໍບັນທຶກຄືຕາມປົກກະຕິ, ບັນທຶກຊື່ສູນວິຊາ ຫ້ອງສອບເສັງ.